ເອົາ ສະບາຍດີພີ່ນ້ອງເນາະ ບັນຍາກາດ 4 ໂມງ 30 ນາທີເນາະ ມື້ນີ້ວັນສຸກ ວັນທີ 3 ເດືອນຕຸລາເນາະ ມາອັບເດດສະຖານະການລ່າສຸດ ອັນນີ້ແມ່ນໜອງນ້ອຍໆເນາະ ຫຼືວ່າຄອງນ້ອຍໆ ບ່ອນລ້ຽງປາ ລ້ຽງກຸ້ງ ລ້ຽງຫອຍເນາະພີ່ນ້ອງ ມີເບິດ ປາກໍມີ. ມາອັບເດດສະຖານະການ ມື້ນີ້ອາກາດດີເນາະ ຄຶ້ມເນາະ ອາກາດຄ່ອນຂ້າງຈະບົດ ນັ້ນແມ່ນເຂົ້າທ່າ ສນ 11 ພີ່ນ້ອງ ຖ້ວມຫົວເລີຍ ຄວາມສູງເນາະ ທ່າ ສນ 11 ສູງຖ້ວມຫົວເລີຍເນາະ ໝາກດົກສຸດຍອດພີ່ນ້ອງ ດົກສຸດຍອດເນາະ ເບິ່ງນຳກັນ ຣີວິວນຳກັນ ຂ້າພະເຈົ້າໄດ້ສ້າງ ເຂົາເອີ້ນວ່າເສດຖະກິດເພິ່ງຕົນເອງ ກຸ້ມຕົນເອງເນາະ ມີຕົ້ນພ້າວເນາະ ຕົ້ນພ້າວ ຕົ້ນຂາມຫວານ ມີຕົ້ນລຳໄຍນະພີ່ນ້ອງເນາະ ມີຕົ້ນລຳໄຍ ຕົ້ນກ້ວຍ ຕົ້ນກະທິນເນາະ ຕົ້ນຂາມ ອັນນີ້ຄອງນ້ອຍໆເນາະ ແຕ່ວ່າຄອງນີ້ສາມາດມີປາ ມີປູ ມີຫອຍ ມີຫຍັງຕ່າງໆເນາະ ອາຫານທີ່ວ່າເວລາເຮົາຈຳເປັນເນາະ ມີໝາກກ້ວຍເນາະ ໝາກກ້ວຍກໍແບບງ່າຍໆ ໝາກກ້ວຍປະຫຍັງພີ່ນ້ອງວ່າ ກ້ວຍເນາະ ບໍ່ໃຫ້ລັກເດີເນາະ ບໍ່ໃຫ້ລັກ ປະມັນສຸກເລີຍຈຶ່ງກິນເນາະ ນີ້ ໝາກກ້ວຍປອດສານພິດ ພໍໄດ້ກິນຢູ່ ນີ້ໝາກກ້ວຍ ພີ່ນ້ອງເນາະ ເອົາ ຫຼັງຈາກເລີກການ ມື້ນີ້ວັນສຸກ ມີດອກແຄເນາະ ດອກແຄຂາວ ດອກແຄຂາວ ຜູ້ໃດມັກອັນນັ້ນ ອາຫານປອດສານພິດ ນີ້ຕົ້ນສົ້ມໂອເນາະ ໃຫຍ່ແລ້ວສົ້ມໂອນີ້ ນີ້ໝາກອັນນັ້ນ ກິນຕະຫຼອດເດ້ ໝາກອັນນັ້ນ ມັງກອນເນາະ ພີ່ນ້ອງ ມັງກອນເນາະ ມັງກອນ ອັນນີ້ພ້າວ ອັນນັ້ນຂາມຫວານ ນີ້ພ້າວຕົ້ນຫອມເນາະ ຕົ້ນເຕ້ຍເນາະ ທ່າ ສນ 11 ພີ່ນ້ອງ ແທກເບິ່ງ ຖ້ວມຫົວເລີຍ ຄວາມສູງ 60 ປາຍ ເກືອບ 60 ຍົກແລ້ວ ຖອກແລ້ວພີ່ນ້ອງ ເຂົ້າຖອກແລ້ວ ສົງໄສມີໝາກກ້ວຍບໍ່ຈັກ ໝາກກ້ວຍເດ້ພີ່ນ້ອງ ກໍມີໝາກກ້ວຍ ກ້ວຍສຸກ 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 ເອົາໄວ້ນີ້ແຫຼະ ຂາມຫວານເນາະ ກ້ວຍ ກ້ວຍໄຂ່ ເບິ່ງເຂົ້າພີ່ນ້ອງ ເຂົ້າສຸດຍອດເລີຍ ເຂົ້າພວງແລ້ວ ແຕ່ວ່າຜົນລະໝາກຫຼາກໄມ້ນີ້ຄົບແທ້ພີ່ນ້ອງ ພໍໄດ້ຢູ່ໄດ້ກິນ ນີ້ກໍຂາມຫວານ ຖືວ່າເປັນກຳລັງໃຈເນາະ ສ່ວນໜຶ່ງຂອງຜູ້ທີ່ມັກອາຊີບກະສິກອນເນາະ ຊາວໄຮ່ຊາວນາ ຂ້າພະເຈົ້າກໍເປັນຜູ້ໜຶ່ງເນາະ ພະນັກງານລັດເພິ່ນໜຶ່ງ ເຂົ້າເຫັນບໍ່ພີ່ນ້ອງ ສຸດຍອດເລີຍໝ່ອງນີ້ ໝາກກ້ວຍ ກ້ວຍນີ້ຊ້ຳຊິກິນເລີຍໝາກກ້ວຍ ເຂົ້າເອົາມາ ມັນກໍໝາກກ້ວຍເນາະ ສົດໆ ຮ້ອນໆ ຂອງແທ້ເລີຍ ບໍ່ໄດ້ກົກຕິ ເຂົ້າ ເບິ່ງເຂົ້າພີ່ນ້ອງ ເຂົ້ານະສຸດຍອດເລີຍ ເຫັນບໍ່? ຈົບ ໝາກກ້ວຍເນາະ ມີທັງໜໍ່ໄມ້ ໜໍ່ໄມ້ລ້ຽງ ໄມ້ລ້ຽງໜໍ່ເນາະ ປູກເດືອນ 6 ເຫັນບໍ່? ເອົາລະ ກ້ວຍ ມັນຕົ້ນ ຕົ້ນພື້ນເມືອງ ມື້ນີ້ວັນສຸກທີ 3 ເດືອນ 10 ເນາະ ຫຼັງຈາກເລີກການ ມື້ນີ້ຮູ້ສຶກວ່າເຮັດວຽກຫຼາຍພີ່ນ້ອງເນາະ ເຮັດວຽກວິຊາການຫຼາຍ. ເຂົ້າ ເຫັນບໍ່ພີ່ນ້ອງ ເຂົ້າ ຂ້າພະເຈົ້າສູງແມັດ 62 ເນາະ ແຕ່ວ່າເຂົ້າຖ້ວມຫົວເລີຍ ເຫັນບໍ່? ສາສະໜອງ 11 ນີ້ ໂອ້ ກໍມີງູຢູ່ນີ້ບໍ່? ເບິ່ງພີ່ນ້ອງ ເຂົ້າຖ້ວມຫົວເລີຍນີ້ ສູງ ຖ້ຳສາສະໜອງ 11 ເນາະ ທີ່ແມ່ນຖ້ຳ F1 ນີ້ ເຫັນວ່າຖ້ວມຫົວເລີຍ ຄວາມສູງຂອງເຂົາເນາະ. ພີ່ນ້ອງເບິ່ງຮວງເຂົານະ ສຸດຍອດ ສຸດຍອດເນາະ. ແຕ່ວ່າຂ້າພະເຈົ້າກໍມີເຄັດລັບເນາະ ເຄັດລັບໃນການນັບແຕ່ເລີ່ມຕົ້ນປຸງດິນເນາະ ເລີ່ມຕົ້ນປັກດຳ ເລີ່ມຕົ້ນອັນນັ້ນ ການໃສ່ປຸ໋ຍເນາະ ຂ້າພະເຈົ້າກໍມີເຄັດລັບເນາະ. ຖ້າບັນດາຍາດຕິພີ່ນ້ອງເນາະ ຊາວໄຮ່ຊາວນາສົນໃຈ ຢາກແລກປ່ຽນບົດຮຽນ ຂ້າພະເຈົ້າພໍມີຢູ່ເນາະ ພໍມີບົດຮຽນແລກປ່ຽນ. ອັນນີ້ໄຮ່ຕົວນີ້ລະແມ່ນຍັງຂຽວຢູ່ ແຕ່ກະຖອກແລ້ວເນາະ. ໄຮ່ຕົວນີ້ນີ້ ເອົາປາມາລົງເນາະ ເອົາປາມາລົງປະມານ 3 ແສນ 4 ແສນ ເຂົາເຈົ້າລົງເນາະ. ແລ້ວເຮັດໃຫ້ຂີ້ປານີ້ມັນກິນແລ້ວມັນຂີ້ຕະຫຼອດທຸກ 24 ຊົ່ວໂມງເນາະ. ມັນກໍເປັນປຸ໋ຍຊັ້ນດີອັນໜຶ່ງ ຂີ້ປາເນາະ ເຮັດໃຫ້ເຂົ້ານີ້ຂຽວຕະຫຼອດເນາະ ເຂົ້າຂຽວຕະຫຼອດປີເລີຍຕົວນີ້. ກໍນີ້ບໍ່ເວົ້າ ແຕ່ກໍນີ້ຍ່າງບໍ່ໄດ້ເລີຍເນາະ. ເດດສະຖານະການພີ່ນ້ອງ. ອາດຈະໜ້ອຍ ອັນນັ້ນ ຖ້າພີ່ນ້ອງໄປເລາະຈຸດໜຶ່ງ ໂຊນໜຶ່ງອີກ ອັນນັ້ນແມ່ນໂຊນເຂົ້າທີ່ວ່າພ້ອມກ່ຽວເນາະ ຫຼືວ່າໃກ້ຊິໄດ້ກ່ຽວເນາະ ສຸກແລ້ວ ຄາດວ່າທິດໜ້າຈະໄດ້ກ່ຽວເນາະ. ອັນນັ້ນແມ່ນພັນທາສະໂນ 13 ເນາະ ແຕ່ພັນທາສະໂນ 13 ນີ້ກະຄວາມດົກເນາະ ຫຼືວ່າໝາກບໍ່ທຳມະດາພີ່ນ້ອງເນາະ. ຂ້າພະເຈົ້າຊື້ແນວພັນຜ່ານອອນລາຍເນາະ ເຫັນເຂົາເຈົ້າໂພສໂຄສະນາ. ໝາກກ້ວຍ ໝາກກ້ວຍນີ້ກໍຫຼາຍ ສຳລັບກິນເນາະ. ເບິ່ງເຂົ້າພີ່ນ້ອງ ອັນນີ້ແມ່ນສິ່ງທີ່ຂ້າພະເຈົ້າສ້າງຕະຫຼອດໄລຍະ 5 ປີຜ່ານມາເນາະ. ອັນນີ້ແມ່ນຂ້າພະເຈົ້າກຽມພ້ອມ ກຽມພ້ອມໃນໄລຍະຍາວ ເຂົາເອີ້ນວ່າການພັດທະນາແບບສີຂຽວເນາະ ຫຼືວ່າການພັດທະນາແບບຍືນຍົງພີ່ນ້ອງເນາະ. ເຮົາຈະເລີ່ມໃນອາຍຸໃນ 35 ປີເນາະ ຖ້າຮອດກະສຽນ 60 ປີ ເຮົາກະບຳນານພ້ອມໆກັນເນາະ. ຄຳວ່າບຳນານລະແມ່ນອອກພັກການ ອອກຮັບອຸດໜູນຈາກລັດ ພາກລັດ ເຮົາກະມີພື້ນຖານ ເຂົາເອີ້ນວ່າມີປັດໄຈສີ່ທີ່ກຽມພ້ອມເນາະ. ມີທົ່ງນາ ມີໄຮ່ນາ ມີໜອງສະເນາະ ມີຜົນລະໝາກລາກໄມ້ທີ່ເຮົາກຽມພ້ອມແລ້ວສະບາຍເນາະ. ບໍ່ໄດ້ດີ້ນລົນ ບໍ່ໄດ້ຮ້ອນຈິດຮ້ອນໃຈ ສະບາຍເນາະ. ຊັ້ນຂ້າພະເຈົ້າມາອັບເດດເນາະພີ່ນ້ອງ ສະຖານະການລ່າສຸດເນາະ. ຂ້າພະເຈົ້າກໍແມ່ນຜູ້ໜຶ່ງເນາະ ພະນັກງານລັດ ອາຊີບຕົ້ນຕໍແມ່ນອາຊີບລາຊະການເນາະ ແຕ່ວ່າມີອາຊີບເສີມກໍຄືອາຊີບຊາວໄຮ່ຊາວນານີ້ແຫຼະພີ່ນ້ອງເນາະ. ມີປັດໄຈສີ່ກຽມພ້ອມແລ້ວພີ່ນ້ອງເນາະ ປັດໄຈສີ່ກຽມພ້ອມເນາະ. ຄາດວ່າໃນຊີວິດນີ້ກະມີຄວາມໝັ້ນຄົງສູງເນາະ ແຕ່ກໍໝາຍຄວາມວ່າຕົວເອງກໍບໍ່ປະໝາດໃນຊີວິດເນາະ ບໍ່ປະໝາດໃນຊີວິດ. ເພາະວ່າເລື່ອງຊີວິດຄົນນີ້ນະ ມະນຸດເຮົານີ້ນະ ມັນຫຼາຍອັນທີ່ທັບຊ້ອນ ຫຼາຍອັນທີ່ປ່ຽນແປງເນາະ ມັນບໍ່ແນ່ນອນ ມັນບໍ່ຄົງທີ່ເນາະ ເຂົາເອີ້ນວ່າວິກິດມັນເກີດໄດ້ສະເໝີເນາະ. ເພາະຊັ້ນຂ້າພະເຈົ້າກໍບໍ່ປະໝາດ ແຕ່ຂ້າພະເຈົ້າກໍກຽມພ້ອມເນາະ ມັນຊິເກີດແບບໃດເຮົາກໍກຽມພ້ອມຮັບ. ບັດນີ້ຮອດຈຸດອັນນີ້ເດີພີ່ນ້ອງເດີ ຈຸດພັນທາສະໜໍ 13 ເນາະ ພັນທາສະໜໍ 13 ນີ້ບໍ່ສູງປານໃດ ປະມານພຽງເອິກເນາະ ແຕ່ວ່າສະອອນໝາກດົກ ດົກອີ່ຫຼີພີ່ນ້ອງ ໝາກເນາະ ຍອມຮັບວ່າເຂົ້າດົກເນາະ ເຫັນບໍ່? ໝາກດົກອີ່ຫຼີນີ້ ນີ້ພັນທາສະໜໍ 13 ພັນນີ້ຊື້ຜ່ານອອນລາຍເນາະ ຄາດວ່າອີກ ທິດກວ່າ ອາທິດໜຶ່ງນີ້ກໍພ້ອມກ່ຽວແຫຼະພີ່ນ້ອງ. ຈຸດນີ້ເນາະ ໄຮ່ນີ້ແມ່ນຂ້າພະເຈົ້າໄດ້ມາອັບເດດເທື່ອໜຶ່ງແລ້ວ ແຕ່ຫຼັງຈາກໄປອັບເດດມາກ່ອນກໍປະມານ 5 ມື້ 6 ມື້ ອັບເດດອີກເນາະ ເພື່ອເປັນການແລກປ່ຽນປະສົບການເນາະ ກ່ຽວກັບແນວພັນເຂົ້າຫັ້ນເນາະ. ສັນຍາດຕິພີ່ນ້ອງຢາກໄດ້ແນວພັນ ຂ້າພະເຈົ້າກໍຍິນດີແລກປ່ຽນເນາະ ສະໜອງໃຫ້ ຫຼືວ່າພີ່ນ້ອງມີແນວພັນອື່ນໆ ໝາກດົກເນາະ ມີຄຸນນະພາບດີ ກໍສາມາດແລກປ່ຽນກັບຂ້າພະເຈົ້າເນາະ. ເອົາ ພີ່ນ້ອງ ເປັນຊາວໄຮ່ຊາວນານີ້ກໍມີຄວາມສຸກອັນໜຶ່ງເນາະ ນອກຈາກມີຢູ່ມີກິນ ມີຄວາມອຸດົມສົມບູນທາງດ້ານອາຫານ ດ້ານປັດໄຈສີ່ແລ້ວ ເຮົາກໍຍັງມີເວລາວ່າງເຮັດກິດຈະກຳອື່ນໆ ຢາກມີເງິນມີຄຳ ຢາກລ່ຳຢາກລວຍ ຢາກເປັນຫຍັງ ເຮົາຕ້ອງມີປັດໄຈສີ່ສາກ່ອນເນາະ ເຂົາເອີ້ນຮອງພື້ນ ອາຊີບພື້ນຖານເນາະ ອາຊີບຮອງພື້ນ ຕ້ອງມີໄວ້ສາກ່ອນໃຫ້ມັນຄົງ ໃຫ້ມັນແໜ້ນດີເນາະ. ວ່າຊັ້ນ ຍຸກເສດຖະກິດປັດຈຸບັນນີ້ ເຂົາເອີ້ນວ່າໂລກມັນປັບ ມັນປ່ຽນເນາະ ມັນເຄື່ອນນິ່ງ. ຄຳວ່າເຄື່ອນນິ່ງ ມັນທຸກໆສິ່ງວັດຖຸໃນໂລກນີ້ ມັນບໍ່ຢູ່ຄົງທີ່ເນາະ ມັນບໍ່ແນ່ນອນ ມັນປ່ຽນ. ຄັນຊັ້ນມະນຸດເຮົາກໍຕ້ອງໄດ້ປ່ຽນ ໄດ້ປັບ ປັບຕາມກົດເກນທຳມະຊາດເນາະ. ຄືຍຸກປັດຈຸບັນນີ້ ຂ້າພະເຈົ້າວ່າມະນຸດເຮົານີ້ນະ ຖ້າຢາກຢູ່ລອດ ຂ້າພະເຈົ້າວ່າມັນຕ້ອງປັບລະບົບເສດຖະກິດແບບເພິ່ງຕົນເອງ ກຸ້ມຕົນເອງເນາະ ສ້າງຄວາມເຂັ້ມແຂງດ້ວຍຕົນເອງເນາະ. ສ່ວນວ່າເງິນເດ້ ເງິນກໍແມ່ນປັດໄຈໜຶ່ງຄືກັນເນາະ ເປັນສື່ກາງ ເງິນເປັນສື່ກາງໃນການສັບໃຊ້ສັບສອຍໃຊ້ຈ່າຍເນາະ. ແຕ່ວ່າເງິນມັນກໍມີຄວາມຈຳເປັນຄືກັນເນາະ ແຕ່ວ່າເນື່ອງຈາກວ່າເງິນເປັນວັດຖຸວິເສດທີ່ຫາຍາກເນາະ ບາງຄົນກໍຫາງ່າຍ ບາງຄົນກໍຫາຍາກ ແຕ່ 1 ໃນ 100 ກໍຊິແມ່ນປະມານ 10% ເນາະ ປະສົບຜົນສຳເລັດ. ນອກຈາກນັ້ນກໍບໍ່ຄ່ອຍຈະກຸ້ມຢູ່ກຸ້ມກິນເນາະ ພີ່ນ້ອງເນາະ. ວ່າຊັ້ນ ບູຮານສອນວ່າເນາະ ຜູ້ໃດດີ້ນລົນເລື່ອງເງິນເລື່ອງຄຳເນາະ ເງິນແຮ່ງມັນຈະປົບໜີ້ ເງິນບໍ່ຢູ່ເງິນແລ່ນເນາະ. ຊັ້ນເຮົາບໍ່ດີ້ນລົນເລື່ອງເງິນເນາະ ເຮົາກໍຕ້ອງປັບໂຕສະພາບແວດລ້ອມເນາະ. ບາງເທື່ອໄປຍົກໃສ່ກັບຄົນຍຸກສະໄໝກ່ອນເນາະ ພໍຢູ່ພໍກິນ ບໍ່ດີ້ນລົນເນາະ ອາໄສທຳມະຊາດສ່ວນໜຶ່ງ ປະຍຸກໃສ່ທຳມະຊາດສ່ວນໜຶ່ງ. ອັນນີ້ຂ້າພະເຈົ້າ ຈັນທະວອນເນາະ ມີຄວາມເຫັນ ມີຂໍ້ແລກປ່ຽນກັບບັນດາຜູ້ທີ່ມີຄວາມຮູ້ ມີປະສົບການ ຜູ້ທີ່ປະສົບຜົນສຳເລັດເນາະ ກໍເປັນການແຊປະສົບການ ເນື່ອງຈາກໂລກເຮົາປັດຈຸບັນເອີ້ນວ່າໂລກຍຸກໃໝ່ເນາະ ໂລກ 4.0 ຫຼືວ່າໂລກດິຈິຕອນເນາະ. ນີ້ຄວາຍເຖິກເນາະ ຄວາຍເຖິກນີ້ກະລູກຊາຍບໍ່ເຫັນມາຈູງເນາະ. ຄວາຍເຖິກເນາະ ຄວາຍເຖິກຄວາຍແມ່ກໍມີຢູ່ນາເນາະ ລ້ຽງພໍເປັນຢູກເປັນຢາພີ່ນ້ອງ. ເອົາກັບມາຫາພັນ ທສນ 11 ຄືເກົ່າເນາະ. ທສນ 11 ນີ້ຖືວ່າບໍ່ທຳມະດາເນາະ ຄວາມພ້ອມນີ້ສູງ ໝາກດົກເນາະ ຮວງຍາວດີເນາະ. ເອົາສ່ຳນີ້ສາກ່ອນເນາະ ພັກກ່ອນເນາະ.